ໂດຍ ດຽວນີ້ເຮົາກະມາລອງເທສໂຕການສາກຢູ່ເນາະ, ກະເຫັນໄດ້ວ່າ ອັນນີ້ເຮົາມີແຕ່ຫາກໍສຸບສາຍສາກ ແລ້ວກະມາສາກ ມານັ່ງຖ້າຢູ່ໃນລົດເນາະ, ມັນກະຂຶ້ນວ່າມັນກຳລັງສາກເທົ່າໃດ, ຕ້ອງການອີກຈັກນາທີຈຶ່ງສາກໄປຮອດ 80% ເນາະ. ແຕ່ເຮົາກໍສາມາດມາໃຊ້ອອບຊັນ ແລະ ຟັງຊັນອື່ນໆໄດ້ຢູ່ພາຍໃນຕົວລົດເນາະ, ໂດຍການທີ່ເຮົາກົດປຸ່ມສະຕາດສອງເທື່ອເນາະ ໃຫ້ມັນຂຶ້ນມາເປັນ My Room Mode ເນາະ, ມັນຈະຂຶ້ນມານີ້ປັບ ມັນຈະຂຽນວ່າ Caution ລະລະບົບຄວາມປອດໄພຫຍັງຕ່າງໆ, ລະກະໃຫ້ເຮົາຮູ້ວ່າມັນກຳລັງສາກຢູ່, ເຮົາກະມີແຕ່ກົດ Yes ເນາະ, ເຮົາກະສາມາດໃຊ້ລະບົບແອຫຍັງໄດ້, ອາດຈະເບິ່ງຟັງເພງຫຍັງຕໍ່ໄດ້ ໂດຍທີ່ຮູ້ວ່າແບັດເຕີຣີນີ້ກຳລັງສາກຢູ່. ເຊິ່ງວ່າລົດໄຟຟ້າບາງລຸ້ນຈະບໍ່ມີເນາະ, ຍ້ອນວ່າອາດຈະບໍ່ສາມາດສະໜອງພະລັງງານໃນຂະນະທີ່ສາກໄດ້ ລະກະມາໃຊ້ຕົວຟັງຊັນນີ້ໄດ້. ແຕ່ວ່າສຳລັບໂຕໂຍຕ້າເນາະ ສາມາດສາກໄດ້ນຳ ລະກະສາມາດມາໃຊ້ຟັງຊັນຢູ່ໃນນີ້ໄດ້ ໃນກໍລະນີແບບໄປສາກຢູ່ຕູ້ສາກທີ່ບໍ່ມີຄາເຟ ຫຼື ຮ້ານອາຫານທີ່ສາມາດໄປນັ່ງພັກຖ້າໄດ້ເນາະ, ຫຼື ອາດຈະຢູ່ໃນເວລາມືດບໍ ອາດຈະແບບຮູ້ສຶກວ່າສະຖານທີ່ມັນປ່ຽວ ລະເຮົາຢ້ານບໍ່ຢາກຢູ່ນອກເຝົ້າລົດເນາະ, ເຮົາກະສາມາດມານັ່ງຖ້າຊຳຊາໃຫ້ລົດສາກຮອດ 80% ບໍ ຫຼືວ່າລະດັບໃດໜຶ່ງ ແລ້ວຈຶ່ງເຂົ້າມານັ່ງຖ້າຢູ່ລົດໄດ້ເຈົ້າ. ອັນນີ້ກະຈະເປັນອອບຊັນໜຶ່ງທີ່ໂຕໂຍຕ້າພູມໃຈສະເໜີ ແລະ ໃຫ້ຄວາມສະດວກສະບາຍແກ່ລູກຄ້າທີ່ນຳໃຊ້ເຈົ້າ.